ດົນເຕີບເນາະ ກໍ່ສ້າງນີ້ ຖືວ່າ 3 ເດືອນລະ ໃນການກໍ່ສ້າງຖະໜົນໂຕນີ້ ແຕ່ກ່ອນປີໃໝ່ ແຕ່ກ່ອນສົງການບໍ່ທັນແລ້ວ. ກັບບັນຍາກາດແລງໆ ເວລາ 5 ໂມງເຄິ່ງຕອນນີ້ ໃກ້ຊິຮອດ 6 ໂມງແລ້ວທຸກຄົນ 6 ໂມງຍັງເນາະຕອນນີ້. ມື້ນີ້ກະຊິພາທຸກຄົນເລາະເບິ່ງເລາະຊົມວຽງຈັນກັນອີກເທື່ອໜຶ່ງ. ຕອນນີ້ເຮົາກະຢູ່ແຖວເຂດທາດດຳທຸກຄົນ ຊິພາທຸກຄົນອອກໄປທາງເສັ້ນທາງສາຍລົມ ແລ້ວກະກ້ຽວອອກໄປເສັ້ນສີຫອມເນາະ ຊິພາທຸກຄົນໄປເບິ່ງເຂດສີຫອມ ວ່າປັດຈຸບັນນີ້ເປັນຈັ່ງໃດແລ້ວ. ເຮົາກໍບໍ່ໄດ້ເຂົ້າໄປໃນເຂດນັ້ນປະມານເດືອນໜຶ່ງແລ້ວທຸກຄົນ ປະມານເດືອນໜຶ່ງແລ້ວເນາະ. ມື້ນີ້ກໍຊິພາທຸກຄົນໄປເບິ່ງວ່າເສັ້ນທາງ ແລ້ວກະຫຼາຍໆຢ່າງທີ່ເຂົາເຈົ້າກຳລັງກໍ່ສ້າງແລ້ວລະບໍ່ ກໍມີ FC ຂອງເຮົາກໍຂໍກັນເຂົ້າມາ ກໍຊິພາທຸກຄົນເຂົ້າໄປເບິ່ງກັນອີກເທື່ອໜຶ່ງ. ທາງໜ້າເຮົາກໍເປັນໂຄງການກໍ່ສ້າງສະໜາມກິລາເຈົ້າອະນຸວົງ ເຊິ່ງວ່າຈະກໍ່ສ້າງສະໜາມໃໝ່ເນາະ. ຕອນນີ້ກໍຖືວ່າມີການກໍ່ສ້າງປັບໜ້າດິນ ກໍຖືວ່າມີຄວາມຄືບໜ້າໄປຫຼາຍຢ່າງແລ້ວທຸກຄົນ. ດຽວເຮົາຊິພາທຸກຄົນອອກໄປທາງນີ້ ແລ້ວກະລ້ຽວຊ້າຍເນາະ ບ່ອນນີ້ ພາທຸກຄົນລ້ຽວຊ້າຍ. ເຂດນີ້ກໍບໍ່ຄ່ອຍພາທຸກຄົນຍ່າງເລາະເຂດນີ້. ນີ້ກໍເປັນຕະຫຼາດແລງວັງທອງ. ຕອນນີ້ກໍເປັນເວລາທີ່ຫຼາຍໆຄົນເລີກການທຸກຄົນ. ລົດຕິດໄຟແດງນີ້ກະ ດຽວພາທຸກຄົນຂີ່ລົດລ່ອງໄປ. ເຮົາກໍຊິມາລ້ຽວເທີນລົດຢູ່ບ່ອນນີ້ທຸກຄົນ ລ້ຽວໄປອອກທາງອີກທາງໜຶ່ງ. ນີ້ກໍຊິພາທຸກຄົນເຂົ້າຊອຍນີ້ ຊອຍນີ້ກໍເປັນຕະຫຼາດແລງຄືກັນທຸກຄົນ ໃນເຂດນີ້. ຕອນນີ້ແມ່ຄ້າຊາວຂາຍກໍກຳລັງເອົາເຄື່ອງເອົາລໍ້ອອກມາກຽມຂາຍເຄື່ອງ. ແຕ່ເຮົາກໍຊິອ້ອມຂຶ້ນໄປເທິງພຸ້ນທຸກຄົນ, ຊິພາທຸກຄົນໄປອອກທາງໜ້າຫໍວັດທະນະທຳ. ແລ້ວກໍເຂົ້າໄປຊອຍສີຫອມ ໄປເບິ່ງຕະຫຼາດແລງສີຫອມ ໄປເບິ່ງການກໍ່ສ້າງເສັ້ນທາງໃນເຂດນັ້ນເປັນຈັ່ງໃດແລ້ວລະບໍ່. ໂອ້ ບ່ອນນີ້ເປັນເຮືອນພັກ ອັນນີ້ຊົງເກົ່າ ຊົງແບບຝຣັ່ງ ເຮືອນເກົ່າຊົງຝຣັ່ງ. ນີ້ເນາະ ເຮົາຊິອອກມາທາງໜ້າຂອງທາງເຂົ້າສະໜາມກິລາເຈົ້າອະນຸວົງ. ຕອນນີ້ເພິ່ນກໍປິດ ເຊິ່ງວ່າມີການກໍ່ສ້າງ. ບັນຍາກາດໃນເຂດນີ້ທຸກຄົນ ກໍມີຟິດເນັດ ມີຮ້ານອາຫານ ມີໂຮງແຮມ ຮ້ານນວດໃນເຂດນີ້ ຫຼາຍໆຢ່າງ. ເຮົາກໍຊິພາທຸກຄົນອອກໄປຊື່ນີ້. ໂອ້ ບໍ່ໄປຊື່ແລ້ວທຸກຄົນ, ຄັນໄປຊື່ກໍຊິບໍ່ໄດ້ລົງໄປເບິ່ງຕະຫຼາດສີຫອມ, ເຮົາຊິລ້ຽວຂວາ. ອໍ ແດດແຮງ. ດຽວເຂົ້າໄປຊອຍສີຫອມຈັ່ງຊິຖ່າຍໃຫ້ທຸກຄົນເບິ່ງອີກ. ຕອນນີ້ແສງແດດຕອບໂຕ້ສາຍຕາຢ່າງແຮງ. ນີ້ທຸກຄົນ ກໍຍັງບໍ່ທັນແລ້ວເນາະ, ຍັງບໍ່ທັນແລ້ວ. ທາງຂ້າງກໍຍັງມີການກໍ່ສ້າງຢູ່. ແຕ່ວ່າບັນຍາກາດກະມີຄົນເຂົ້າມາເລື້ອຍໆຄືເກົ່າ. ຢູ່ນີ້ກະມີຮ້ານຄ້າ ມີທຸລະກິດຫຼາກຫຼາຍຢ່າງ, ຊຸບເປີມາເກັດກະມີ ເປັນດີມາດທີ່ເຮົາເຫັນ, ມີຮ້ານອາຫານ ມີຮ້ານຂາຍຂອງກິນ ຫຼາກຫຼາຍຢ່າງທຸກຄົນ. ໂອ້ ຕຶກນີ້ກະເຮັດໃໝ່ ເຮັດເປັນລັອກຂາຍອາຫານຕາມແຄມ. ດຽວຂຶ້ນໄປທາງຕະຫຼາດເບິ່ງ. ລົດກະຕິດຢູ່ທາງ ໂສມໃໝ່ ແຕ່ວ່າກະດົນເຕີບເນາະ ກໍ່ສ້າງນີ້ ຖືວ່າ 3 ເດືອນລະ ໃນການກໍ່ສ້າງຖະໜົນໂຕນີ້ ແຕ່ກ່ອນປີໃໝ່ ແຕ່ກ່ອນສົງການບໍ່ທັນແລ້ວ. ຊິພາທຸກຄົນຂຶ້ນໄປທາງຫໍວັດທະນະທຳ ແລ້ວກະລ້ຽວຂວາອອກທາງນັ້ນເນາະ. ອອກໄປສອດນ້ຳພຸ. ໂອ້ ນີ້ກໍເປັນຮ້ານອາຫານ ໂຮງແຮມ ກໍຍັງບໍ່ແລ້ວທຸກຄົນ. ຊ່ວງນີ້ກໍເປັນຊ່ວງໂລຊີຊັນຊ້ຳເນາະ ຊ່ວງທີ່ວ່ານັກທ່ອງທ່ຽວ ແລ້ວກະຍາມຝົນເນາະ ຝົນຕົກ. ຊ່ວງນີ້ເສດຖະກິດກໍເລີ່ມຢາກຝືດເນາະ ການຫາເງິນຫາຄຳກໍຢາກຍາກ ຜູ້ໃດກໍຫາເງິນຍາກ ເງິນກໍເລີ່ມເຟີ້ຄືນລະ. ຕອນນີ້ກະເລດນອກກະຖືວ່າ 670 ທຸກຄົນ ຖ້າຜູ້ໃດຢາກໄດ້ເງິນບາດ ຖ້າຜູ້ໃດເອົາໄປແລກກະຊິໄດ້ຢູ່ປະມານ 630. ຊິພາທຸກຄົນອອກໄປທາງນີ້. ມາເບິ່ງເສັ້ນທາງເສດຖາກັນອີກເທື່ອໜຶ່ງ ແຖວນີ້ຮອດໃສແລ້ວເນາະ. ບ່ອນນີ້ກໍຍັງບໍ່ແລ້ວທຸກຄົນ ໂຄງການກໍ່ສ້າງເສັ້ນທາງ ແລ້ວກໍເອົາສາຍໄຟລົງດິນໃນເຂດນີ້. ປ່ຽນແປງໄປຫຼາຍເຕີບ ປ່ຽນແປງໄປຫຼາຍ ແລ້ວກະບັນຍາກາດກະເປັນບັນຍາກາດໃໝ່ເລີຍ. ຖ້າຖະໜົນນີ້ແລ້ວກະໜ້າຈະເປັນແບບບັນຍາກາດແຕກຕ່າງເກົ່າເນາະ. ເສັ້ນທາງໂຊນທາງລຸ່ມເຂົາເຈົ້າກໍຕັດຕົ້ນໄມ້ຕົວນີ້ອອກ ຕັດກິ່ງອອກຫຼາຍເຕີບ. ໂອ້ ບ່ອນນີ້ກໍປັບປຸງ ບ່ອນໜ້ານ້ຳພຸນີ້ກໍມີການປັບປຸງຟຸດບາດ ເຂົາເຈົ້າເອົາຟຸດບາດອອກ ໜ້າຈະເຮັດເປັນບ່ອນຈອດລົດ ຫຼືວ່າຂະຫຍາຍເສັ້ນທາງອອກ. ບ່ອນນີ້ກໍມີການຂະຫຍາຍເສັ້ນທາງອອກທຸກຄົນ ແລ້ວກໍຕັດກິ່ງໄມ້. ເນາະ ທາງໜ້າເຮົາເຂົາເຈົ້າຕັດກິ່ງໄມ້ອອກ. ດຽວຂີ່ຂຶ້ນໄປເບິ່ງເລີຍ. ຖືວ່າມີການປ່ຽນແປງຫຼາຍໆຢ່າງທຸກຄົນ. ບໍ່ຮູ້ຊິອອກມາໂສມໃດເນາະ ບັນຍາກາດມັນຊິເປັນແນວໃດຕໍ່ໄປ. ກະຊິມີຢູ່ປະມານນີ້ທຸກຄົນ ສຳລັບຄລິບນີ້ ພາທຸກຄົນເລາະເບິ່ງເລາະຊົມໃນເຂດຕົວເມືອງເນາະ ກະຄືເຂດສີຫອມ ພາທຸກຄົນເບິ່ງເສັ້ນທາງໃນມື້ນີ້ ກະຊິເປັນຄລິບສັ້ນໆປະມານນີ້ທຸກຄົນ ແລະໃນເຂດນີ້ກະຖືວ່າມີການກໍ່ສ້າງຄືກັນ. ເອົາ ແລະມື້ໜ້າເຮົາຈັ່ງຊິພາທຸກຄົນເບິ່ງອີກຫຼາຍໆສະຖານທີ່ ແລະສຳລັບມື້ນີ້ກະຊິມີຢູ່ປະມານນີ້ເດີທຸກຄົນ. ຖ້າຜູ້ໃດມັກກະຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ກັນແດ່ເດີທຸກຄົນ. ຕອນນີ້ບ່າວແມນໄຊກະຕ້ອງຂໍກ່າວຄຳວ່າຂອບໃຈ ແລະກະສະບາຍດີ.